ວັນທີ 24 ເມສາ 2026 ນີ້ ທີ່ຫ້ອງປະຊຸມໃຫຍ່ຂອງແຂວງອັດຕະປື, ອົງການພຸດທະສາສະໜາສຳພັນລາວແຂວງອັດຕະປື ໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍມີພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານອົງການພຸດທະສາສະໜາສຳພັນລາວສູນກາງ ແລະ ຜູ້ປະຈຳການອົງການພຸດທະສາສະໜາສຳພັນລາວສູນກາງ ເປັນປະທານ, ມີພະອາຈານໃຫຍ່ ສີສະຫວັດ ເທບວົງສາ ປະທານອົງການພຸດທະສາສະໜາສຳພັນແຂວງອັດຕະປື, ມີທ່ານນາງ ບັນທະໄລ ແກ້ວມະນີວົງ ຄະນະປະຈຳພັກແຂວງ ປະທານແນວລາວສ້າງຊາດແຂວງ, ພ້ອມດ້ວຍພະເຖລານຸເຖລະ ຄະນະອົງການພຸດທະສາສະໜາສຳພັນລາວຂັ້ນແຂວງເມືອງ ແລະ ພະສົງສາມະເນນເຂົ້າຮ່ວມ. ໃນພິທີ ພະອາຈານໃຫຍ່ ບຸນສວນ ພັນທະວົງ ໄດ້ເນັ້ນວ່າ ກອງປະຊຸມໃຫຍ່ສະໄໝທີ 9 ເປັນເສັ້ນທາງສຳຄັນທີ່ກຳນົດທິດທາງການເຄື່ອນໄຫວວຽກງານພຸດທະສາສະໜາໃນໄລຍະໃໝ່, ພ້ອມທັງເປັນການເສີມຂະຫຍາຍບົດບາດພະສົງສາມະເນນໃນການຮ່ວມການສ້າງສາພັດທະນາປະເທດຊາດ, ອະນຸລັກວັດທະນະທຳອັນດີງາມ ແລະ ສ້າງຄວາມສາມັກຄີໃນສັງຄົມ. ພ້ອມນີ້ກໍໄດ້ຊີ້ນຳໃຫ້ຄະນະອົງການພຸດທະສາສະໜາສຳພັນລາວຂັ້ນຕ່າງໆ ນຳເອົາມະຕິດັ່ງກ່າວໄປຜັນຂະຫຍາຍເປັນແຜນງານ ແລະ ກິດຈະກຳຕົວຈິງ ໃຫ້ສອດຄ່ອງກັບສະພາບແຕ່ລະທ້ອງຖິ່ນ, ໂດຍສະເພາະແຜນປີ 2026 ຫາປີ 2030 ໃຫ້ເກີດຜົນເປັນຮູບປະທຳ. ອີກດ້ານໜຶ່ງ, ພະອາຈານໃຫຍ່ ບຸນປອນ ສອນສັກສິດ ຮອງຫົວໜ້າກຳມາທິການປົກຄອງອົງການພຸດທະສາສະໜາສຳພັນລາວສູນກາງ ໄດ້ເນັ້ນໜັກໃຫ້ອົງການພຸດທະສາສະໜາສຳພັນລາວແຂວງອັດຕະປື ສືບຕໍ່ພັດທະນາວຽກງານສົງ ໂດຍການຍົກສູງການສຶກສາພະປະລິຍັດຕິທຳ, ຈັດຝຶກອົບຮົມສິນລະທຳກຳມະຖານຢ່າງສະໝ່ຳສະເໝີ, ພ້ອມທັງຮັກສາພະທຳມະ ແລະ ວິໄນຂອງສົງໃຫ້ເຂັ້ມງວດ. ນອກນັ້ນຍັງໄດ້ຊີ້ໃຫ້ເຫັນວ່າ ການແຜ່ຂະຫຍາຍຂໍ້ມູນອອນລາຍ ແລະ ອິດທິພົນວັດທະນະທຳຈາກພາຍນອກ ກຳລັງສົ່ງຜົນກະທົບຕໍ່ຄ່ານິຍົມ ແລະ ພຶດຕິກຳຂອງຄົນຮຸ່ນໃໝ່. ດັ່ງນັ້ນ, ຈຳເປັນຕ້ອງມີການປະສານງານຢ່າງໃກ້ຊິດລະຫວ່າງພາກສ່ວນ ເພື່ອຮ່ວມກັນອະນຸລັກ ແລະ ສືບສານຮີດຄອງປະເພນີລາວໃຫ້ຍືນຍົງ.